ອັນໃຫຍ່ໆນີ້. ນີ້ ນີ້. ໂດຍ. ຢ້ານລົງ ວ່າໄວ້ຢູ່ໃສກໍໄວ້ຢູ່ນີ້ແຫຼະ. ມີບ່ອນເອົາໄວ້ ມີໝ່ອງເອົາໄວ້. ຄືບໍ່ ໄວ້ໄກຢູ່ພຸ້ນ. ບໍ່ນາງ ຄືບໍ່ໃຫ້ເຂົາເຈົ້າປາດໄມ້ ເຮັດໄມ້ເສັ້ນ ເຮັດຄອກງົວຊະ. ປາດເອົາ ເຮັດເປັນເສັ້ນເປັນເສັ້ນ ແລ້ວໄປເຮັດຄອກງົວ. ໂອ້ ໄປເຮັດຄອກງົວເຈົ້າຜູ້ ລຸງວ່າມຸງຄອກງົວຜູ້ລູກ ເຮັດໄມ້ເສັ້ນຊະ. ໄດ້ອະ. ໄດ້ ເບິດນີ້ນະ ໄດ້ພໍດີ ຄົບພໍດີໄມ້ຄອກງົວເຈົ້າຫາ. ແມ່ນບໍ່ລະແມ່? ເນາະ ຈ້າງເຂົາເຈົ້າປະມານ 200,000 ເຂົາເຈົ້າກໍປາດໃຫ້ແລ້ວ. ໃຄກວ່າເຮົາໄປຊື້ໄມ້ເສັ້ນ. ອ້າຍເຮົາກໍເປັນ. ໃຫ້ອາທິງຫາປາດໃຫ້ ປາດເປັນເສັ້ນເປັນເສັ້ນ. ໂອ້ຍ ຈ້າງເງິນຈ່າຍບໍ່ມີດອກ. ເຮັດຕຽງ. ໂອ້ ເຮັດຕຽງບໍ່ ພຸ້ນໄປເຮັດຄອກງົວພຸ້ນ ມັນບໍ່ມີໝ່ອງນອນຫັ້ນ. ໂດຍ. ແມ່ນບໍ່ລະ ເຮົາວ່າເອົາສັງກະສີເກົ່າໄປມຸງ. ຄືໂຕແລ້ວ ເວລາໂຕນອນ ໂຕຍັງຢາກນອນ ອັນນີ້ງົວບໍ່ນອນ ທັງຫຼັບທັງຝັນ ຢືນທະເລີຢູ່. ໂອ້ ເມື່ອຍເລີຍເນາະຕູ້ເນາະ. ອັນນີ້ຖືວ່າມັນຍັງດີເດ້ ມັນຍັງຕຸ້ຍຢູ່ ມັນຍັງກິນຫຍ້າດີຢູ່. ໂດຍ. ແຕ່ເວລາຍາມແດດນີ້ບໍ່ມີຝົນເລີຍ ໂອ້ ງາມແຮງ. ງາມແມ່ນບໍ່? ນັ້ນແຫຼະ ຕຸ້ຍແຮງ. ໂອ້ຍ ຜູ້ໃດເດ້ສັ່ງເສົາມາຄືມາງາມແທ້ພີ່ນ້ອງເອີຍ. ນ້ອຍອອດຫຼອດຢູ່ ຄັນຜູ້ສາວກໍແບບລຸ້ນແບບຫຸ່ນ 70 ຂຶ້ນໄປນະພີ່ນ້ອງເອີຍເນາະ. ແບບວ່າ 170 180 ພຸ້ນແຫຼະ ເບິ່ງນີ້ ອອດຫຼອດ ງາມໆ ພີ່ນ້ອງເອີຍ ເສົາ. ໂອ້ ຄັນວ່າມັນໃຫຍ່ກວ່ານີ້ ມັນຄະລຸ່ມຄະບິ່ມຢູ່ກັບ ໂຢ ສູງກໍສູງແບບລຸ້ນແບບໂອ່ງມັງກອນຕັ້ງຢູ່ຫ້າງກໍບໍ່ຄັກປານໃດເດ້ພີ່ນ້ອງເອີຍ. ອັນນີ້ນ້ອຍອອດຫຼອດຍາວຄັກແນ່ຢູ່ນີ້. ໂອ້ ຊິເມືອກ່ອນເດີ ຊິເມືອກ່ອນເດີ. ໂດຍ ສະບາຍດີບໍ່ຈັນ? ສະບາຍດີ. ໂດຍ ໂດຍ. ເສົາມາສັ່ງມາແຕ່ໃສຄືງາມແທ້ ອັນຕີນເສົານີ້? ສັ່ງເຮັດພິເສດ. ໂອ້ ແບບນີ້ແຫຼະ ມັນພໍດີງາມແລ້ວນີ້ນະ. ສອງອາທິດໜຶ່ງບໍ່ໄດ້ ໄດ້. ງາມໆໆ ພີ່ນ້ອງເອີຍ ແບບວ່າມັນບໍ່ຄືອັນເສົາເຮືອນນ້ອງລ້ຽງ ບໍ່ຄືເສົາເຮືອນນ້ອງປັອບ. ເສົາຕໍ່ ເສົາຕໍ່ແມ່ນບໍ່? ບໍ່ແມ່ນເສົາຕັ້ງເດີພີ່ນ້ອງເດີ. ໂອ້ ຄັກແລ້ວບໍ່ຈັນ ຄັກໆ ນະ. ໂດຍ ຂ້ອຍຍັງວ່າຢູ່ວ່າງາມແທ້ວ່າ ເສົາປົກກະຕິບໍ່ມີເນາະບໍ່ຈັນເນາະ ແບບນີ້ເນາະ. ເຮົາສັ່ງຕ່າງຫາກເລີຍ ສັ່ງໃຫ້ເພິ່ນເຮັດໂດຍສະເພາະ. ໂອ້ ພໍດີງາມແລ້ວ. ຊິໃຫ້ພໍ່ຊ່າງເພິ່ນເທຖານ ແລ້ວກໍເອົາອີ່ຫຍັງເພິ່ນເອີ້ນ ຄອນກຣີດໃສ່ຫັ້ນນະ. ໂດຍ ໂດຍ. ໃຫ້ມັນຍຶດ ໃຫ້ມັນແໜ້ນເລີຍນະ. ໂດຍ ບໍ່ຕ້ອງໃຫ້ເພິ່ນເທສູງປານໃດກໍໄດ້ ຂ້ອຍວ່າປະມານເລີຍຕີນນີ້ຂຶ້ນມານີ້ ເລີຍຕີນນີ້ມັນຂຶ້ນມາ. ເລີຍບໍ່? ໂດຍ ເລີຍບໍ່ຂຶ້ນມາໜ້ອຍໜຶ່ງ. ແຕ່ວ່າມັນກໍຊິຕ່ຳໄປ ສັ່ງຕີນເສົາມາສູງ ບັດເທສູງ ຂຸດລົງເລິກ ບັດມັນກໍຊິເຕ້ຍອີກເນາະ. ພໍດີກັບເສົາແລ້ວວ່າຈັນເດີ ຂ້ອຍວ່າເບິ່ງເສົານະພໍດີງາມເນາະ ໜ້າ 15 ພີ່ນ້ອງ. ບາງຄົນເພິ່ນກໍຄອມເມັນມາຢູ່ວ່າ ຢ້ານຕີນມັນນ້ອຍ ຕີນເສົານີ້ ເປັນຄືຄົນໂປໂຍເພິ່ນວ່າ. ໂອ້ຍ ບໍ່ ເຮົາກໍເບິ່ງເສົາແຫຼະເນາະ ເຮົາເບິ່ງໂຕ ແບບວ່າເສົາປະກົບ. ໂດຍ ແມ່ນ ແມ່ນ ແມ່ນ. ເສົາມັນບາລານ. ຄັນສົມມຸດວ່າເຮົາເອົາໂຕນີ້ໃຫຍ່ແມ່ນບໍ່ ເສົາມັນນ້ອຍ ມັນກະ ມັນຊິບໍ່ເຂົ້າກັນ. ບໍ່ເຂົ້າກັນ ມັນຊິ ດຽວຖ້າເບິ່ງ. ໂດຍ ແມ່ນ ແມ່ນ ໂດຍ ໂດຍ ໂດຍ. ໂອເຄ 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 ວ່າຈັນ ໂດຍ ໂດຍ ໂດຍ. ເອົາ ໂດຍ ໂອເຄ ໂດຍ ຫາແຕ່ມາລຸງກໍໄດ້ຄ່ຳແລ້ວພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ງາມ ງາມ ພີ່ນ້ອງເອີຍເນາະ. ທັງເສົານີ້ກໍພໍດີນ້ອຍ ພໍດີອອດຫຼອດ. ເສົາເພິ່ນປາດຮຽບຮ້ອຍແລ້ວພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງເບິ່ງນຳກັນຢູ່ມື້ກີ້ນີ້ກໍໄດ້. ງາມເນາະພີ່ເນາະ. ໂດຍ ໂອ້ ເຮັດຫຍັງເຮີ້ຍນະ? ເຕັ້ນຫຍັງ? ເຕັ້ນ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂດຍ ມາພໍ້ອີກແລ້ວ ຢ່າໄຫ້ເດ້ມື້ນີ້. ມາພໍ້ມື້ນີ້ໄຫ້ອີກບໍ່ໄຫວເລີຍເຮີ້ຍ. ຮະ? ບໍ່ ເວົ້າກ່ອນຫັ້ນແຫຼະ ຢ້ານໄຫ້ ຢ້ານນ້ຳຕາຄຸອີກແຫຼະ. ໂດຍ ໂດຍ ໄຫ້ບໍ່ໄດ້ເດ້ເນາະ. ຄືເຫັນອັນວ່າຈັດວັນເກີດໃຫ້ມື້ນະ ມ່ວນບໍ່? ມ່ວນ. ໄດ້ຫຍັງມາກິນ? ເອົາວົງເທບພອນໄຊມາລົງບໍ່? ແມ່ນ. ຮະ? ບໍ່ ຢອກ ເອົາ ດຽວວ່າເອົາເທບພອນໄຊມາລົງ. ລຸງຄືບໍ່ມາວັນເກີດເຮົາ? ກະຄືຮູ້ຫັ້ນແຫຼະລູກຫຼ້າ. ໂດຍ ມັນຄ່ຳມັນມືດ ແລ້ວກະອີກຢ່າງກະຟ້າຝົນມັນ ຄົນເຮົາແກ່ແລ້ວກໍຕ້ອງນອນ. ເຂົາຈ້າງເທບພອນໄຊ ແຕ່ເພິ່ນຄາວຽກເພິ່ນວ່າເດ້. ໂອ້ ຝົນຕົກເນາະ. ແມ່ນໆ ຝົນຕົກ. ບໍ່ບຸນບໍ່ໄດ້ໄປເນາະ. ບໍ່ມີໃຜໄປເລີຍ. ໂດຍ ບໍ່ມີໃຜໄປຈັກຄົນເລີຍ. ຫຼັງອະ ກິນບໍ່ນີ້? ກິນຢູ່ບໍ່? ກິນບໍ່? ກິນເລີຍ. ເອົາ ກິນກໍເອົາລູກຫຼ້າ. ໂດຍ ຂອບໃຈເດີ. ໂດຍ ແກະກິນເອົາເດ້ ກິນແລ້ວແກະກິນເອົາໄດ້ ຄັນບໍ່ແກະນີ້ມັນບໍ່ ທັນໄດ້ກິນເຂົ້າ. ບໍ່ນະ ແກະກິນລອງເບິ່ງນະ ຈັກໜ້ອຍຊິຖິ້ມຂອງກັນຮະ. ຊື້ມາໃຫ້ແລ້ວບໍ່ແກະກິນ ບັດຖິ້ມຂອງກັນ ມັນກໍເສຍດາຍແຫຼະເນາະແມ່ເນາະ. ເມືອແລ້ວໂລດ ເຈົ້າວ່າໂຍນເຂົ້າປ່າອັນນັ້ນພຸ້ນຈັກອັນນີ້. ບໍ່ ບໍ່ມີໃຜໂຍນດອກເນາະ. ຢ້ານວ່າເນາະ. ແກະກິນໄດ້ເຮີ້ຍ ແກະກິນ ຮະ. ລຸງຖາມແດ່ເດີ. ໂດຍ. ລຸງທາຫຍັງໜ້າລຸງຄືເດັກແທ້? ບໍ່ມີເງິນນະເຮີ້ຍ ຢ່າມາເວົ້າຊັ້ນຊີ້ນະ ບໍ່ມີເງິນດຽວນີ້. ແທ້ເດ້ລຸງ ແທ້ເດ້ລຸງ ເຮົາຖາມແທ້ ລຸງທາຫຍັງໜ້າລຸງຄືເດັກແທ້? ເດັກອີຫຍັງເນາະ ເນາະລາງເນາະ. ບໍ່ ໜ້າລາວໜ້າເດັກແຫຼະ. ເຖົ້າແລ້ວເນາະນາງເນາະ. ລຸງ ລຸງເຖົ້າຄືບໍ່ມີແບບຮອຍໆຫຍັງເນາະ. ຮອຍອີຫຍັງ ຮອຍຫຍັງ ຮອຍຫຍັງ? ຮອຍຕີນໄກ່. ມັນສະທ້ອນພີ່ນ້ອງ ມັນສະທ້ອນທາງນີ້ນະ. ລາວເຮັດຫຍັງນາງນະ? ຄອກໄກ່ ເຮັດໃຫຍ່ກວ່າຫັ້ນກໍບໍ່ເຮັດເນາະ ນ້ອຍໂພດ ເຫັນວ່າກໍໄດ້. ໄກ່ໂຕໜຶ່ງເນາະ. ໄກ່ໂຕດຽວຫວາ? ເອີ ໂດຍ. ໄກ່ໂຕໜຶ່ງ ໄກ່ໜຶ່ງໂຕ ໂຕໜຶ່ງ. ສະບາຍດີເດີບຸນເດີ ກະທັບກະເທຍ ກະທັບກະເທຍຢູ່ແທ້ດຽວນີ້ບໍ່? ຮະ ມື້ໃດກໍຂຶ້ນຄຳມ່ວນ ໄດ້ຍິນທັງອັນທີມງານອັດສຽງມາ. ວ່າ 21 22 ນີ້ແຫຼະ. 21 22 ໂອ້ຍ ວັນເກີດລູກຂ້ອຍພໍດີ ຍັງບໍ່ໄດ້ໄປນຳເດີ. ຄັນວ່າຈັກແລ້ວ ຄັນວ່າທັນ. ເມືອແລ້ວພີ່ນ້ອງ ບ່າວຈັນ ເພິ່ນມາເຮັດແລ້ວຕິ ນາງຊ່າງເນາະ ນາງເນາະ. ລົງມືເຮັດແລ້ວ. ເພິ່ນມາຈັກຄົນລະ? ມາສາມຄົນ. ເອີ ມາສາມຄົນ ເອົາມາເຮັດເປັນທີ່ຮຽບຮ້ອຍແລ້ວ ວ່າງ່າຍຊະ. ເພິ່ນມາລົງກັນສາມຄົນ. ຈັກໂຕກໍໄກ່ລະ? ມີແຕ່ໂຕດຽວ ແຕ່ວ່າລູກ ໃສຫຼາຍບໍ່ຫຼາຍ ຫຍາບໆຢູ່ຫັ້ນນະ. ຫຼາຍນັ້ນເນາະ. ຮະ? ງອກຊາວບ້ານນີ້ແຫຼະ. ຮະ? ບ້ານຫົວງອກເພິ່ນຫຼາຍໄກ່ນີ້. ເອີ ໄກ່ ເພາະວ່າພໍ່ບ້ານຫົວງອກ. ໂດຍ. ພໍ່ບ້ານ ພໍ່ໃຫຍ່ຫົວງອກ ພີ່ນ້ອງເອີຍ. ເອີ ບັດທີນີ້ຊິຕັ້ງຢູ່ໝ່ອງໃດນາງ? ຕັ້ງຢູ່ພຸ້ນບໍ່? ກົກມ່ວງພຸ້ນບໍ່ບັດນີ້ນະ? ບໍ່ພໍ່ ເຮືອນຊິຕັ້ງໝ່ອງໃດບັດນີ້? ຕັ້ງໝ່ອງໃດ? ໝ່ອງເກົ່ານີ້ບໍ່? ຊິຫຍັບໄປອີກບໍ່ ຫຼືວ່າຊິອັນນີ້? ໂອ້ ງ່າໝາກມ່ວງນີ້ຄືບໍ່ເອົາອອກໂລດ ງ່າໝາກມ່ວງນີ້. ເອີ ເອົາໄວ້ໃຫ້ລູກກິນກ່ອນບໍ່? ອັນນີ້ບໍ່ແມ່ນຂອງໂຕບໍ່ ສະນາງຫຍາບໆຢູ່ນີ້ນະ? ຂອງຄົນອື່ນບໍ່? ໂດຍ ເຈົ້າຂອງຂ້ອຍນີ້. ເອີ ຂ້ອຍຈະບອກວ່າເປັນຂອງຂ້ອຍແຫຼະເນາະ. ເອົາເປັນຂອງໂຕແລ້ວນະ ຕົ້ມແລ້ວນະ. ຕົ້ມແລ້ວນະ. ໂອ້ ຫົວຈິງໄຂ່ກະລາບະລາຍເບິ່ງແດ່ນະ. ຫົວໄຂ່ກະລາບະລາຍ ຕົ້ມມານະບໍ່? ເບິ່ງບໍ່ອີຕົ້ນບໍ່ລູກ ໂຕດຽວນະ. ໂດຍ. ໂອ້ ໂຕນັ້ນໃຜຊິກ້າເນາະ ເຫັນວ່າກໍໄດ້. ເອີ ເອົາພວກນັ້ນເດ້ ພວກຂາວໆ ຫຍັງເດ້ ພວກນັ້ນນະ. ຂາວໆນັ້ນກໍ ເອີ ເອົາໄກ່ອາທິງມາໄດ້ມີບໍ່ຊຸມື້ນີ້ນະ? ເອີ ໄກ່ອາທິງຕະກີ້ເດ້ ພີ່ນ້ອງເອີຍ ມາຫຍາບໆຢູ່. ແຕ່ເອົາແຮງມັນໃຫ້ໂຕໜຶ່ງ ແຮງມັນຫຼາຍກວ່ານັ້ນອີກ. ໂອ້ ໂດຍ ແລ້ວຕາຍບາດນີ້ ຫ່າເຂົ້າເນາະ. ໂອ້ ເຈົ້າ ຄັນຫ່າເຂົ້າຈົນຍາມນັ້ນນະ ເຮົາຊື້ຢາມາ ອັນນີ້ເອົາ ຊື້ຢາມາໃຫ້ມັນກິນເອົາ. ເອີ ມື້ໜຶ່ງຕາຍຫຼາຍໂຕບໍ່ນະ? ກິນນ້ຳກໍບໍ່ທັນໝົດເດ້ເນາະເຮີ້ຍ. ເອີ ມີ FC ວ່າຢາກຊື້ງົວ ເຈົ້າຂາຍຢູ່ບໍ່? ບໍ່ແຫຼະ. ເອົາຂາຍໂລດນະ ຈັກໂຕ ເອົາໄວ້ຂຶ້ນເຮືອນບໍ່? ໄວ້ເຮືອນກໍບໍ່. ວ່າເອົາໄວ້ຂຶ້ນເຮືອນຊະເນາະ ຂ້າຂຶ້ນເຮືອນເນາະ. ບໍ່ ເຮືອນກໍຕ່າງຫາກແລ້ວເນາະ. ດຽວວ່າໄວ້ອັນວ່າສະຫຼອງຂຶ້ນເຮືອນໃໝ່ ບໍ່ໄວ້ສະຫຼອງຂຶ້ນເຮືອນໃໝ່ບໍ່? ບໍ່. ເອີ ດຽວວ່າໃຊ້ພາລຸງໄປເບິ່ງດີກວ່າ ໄປ ໄປເບິ່ງແດ່ ວ່າມັນມີຈັກໂຕ ພາກັນໂຊເລກັນເລື່ອງງົວ ພີ່ນ້ອງເອີຍ. ມື້ວານນີ້ ຫຼານວ່າບໍ່ຮູ້ວ່າຈັກໂຕ ໄປລ້ຽງຊຸມື້ວ່າລືມແຫຼະ ບໍ່ໄດ້ໄປຫຼາຍມື້ຈົນລືມວ່າຊັ້ນວ່າ. ເອີ ມີແຕ່ງົວແມ່ບໍ່? ທາງ ມີແຕ່ງົວແມ່ຕິນາງ? ໂອ້ຍ ໂດຍ ໂດຍ ໂດຍ. ບໍ່ໄດ້ຜູກມັນບໍ່ນາງ? ບໍ່ ບໍ່ຜູກມັນກໍໄດ້. ເອົາ ບໍ່ຜູກມັນຄືໄປລວມກັນຢູ່ຫັ້ນຢ່າງດຽວວະ? ກໍເພາະວ່ານອນເດ້ ໃຫ້ນອນອຸ່ນເດ້ ເບິ່ງນີ້. ເອີ ມັນອັນນ້ຳ ມັນນ້ຳຂັງເນາະນາງເນາະ. ມັນເປັນຕົມພີ່ນ້ອງ ມັນເປັນຕົມ ມັນນອນບໍ່ໄດ້ແລ້ວ ມັນຕົມຫຼາຍ. ເຈົ້າຕ້ອງອັນນີ້ ລຸງຊິບອກເຈົ້າ ອັນນີ້ ອັນຂີ້ມັນນີ້ ເຮົາຕັກອອກໄປໃສ່ພຸ່ນ ໃສ່ຕົ້ນໄມ້ຕົ້ນຕອກ. ຕັກແລ້ວ. ຕັກບໍ່? ເອີ ໃຫ້ຕັກແລ້ວ. ເອີ ຕັກ ໂອ້ ບໍ່ທັນ. ໂດຍ ມັນບໍ່ມີໝ່ອງນອນ ຝົນຕົກຕະຫຼອດ ຕະຫຼອດ ແລ້ວມັນບໍ່ມີໝ່ອງນອນ ພີ່ນ້ອງເອີຍ. ໝ່ອງນັ້ນກະທີ່ເພິ່ນເຮັດຄອກໃຫ້ມັນນັ້ນກະ ມັນນອນບໍ່ໄດ້ເນາະນາງເນາະ. ເອີ ມັນອັນນີ້ເດ້ພີ່ນ້ອງເອີຍ ມັນຂີ້ຕົມແຫຼວແລ້ວ ມັນນອນລົງບໍ່ໄດ້ ມັນປຽກ. ໂດຍ ມັນຢືນຕະຫຼອດແລ້ວແບບນີ້ນະ. ເອີ ຫຼາຍໂຕ ໂຕໃຫຍ່ໆ ຊື່ຫຍັງໂຕໃຫຍ່ນີ້? ນັ້ນແຫຼະ ຕຸ້ຍແຫຼະ ໄອ້ຕຸ້ຍ ຢູ່ນັ້ນແຫຼະ. ອັນນີ້ບໍ່ ອັນຕົວເວົ້າຄືລຸງນະ? ໂດຍ. ອັນນີ້ບໍ່ຕຸ້ຍ ຕຸ້ຍນີ້ຄືເອີ້ນຕຸ້ຍເນາະ? ໂດຍ ຄືລຸງນັ້ນແຫຼະ. ນີ້ແຫຼະເບິ່ງນະ. ຕົວນີ້ໃນຫ້ອງໂຕເນາະນາງເນາະ. ໂດຍ. ລູກມັນເດ້ ຕົວໃດລູກມັນ ຕົວແດງໆນີ້ບໍ່ນາງ? ຕົວຂາວໆພຸ້ນນະ. ອໍ ຕົວຂາວໆນັ້ນໃນນະບໍ່? ໂດຍ. ບໍ່ຊື້ອັນວ່າອັນນີ້ ຊື້ອັນວ່າດອກໄຟ ໄອ້ເປັນສີຫັ້ນມາໄລ່ຍຸງ ໄລ່ຮີ້ນ ຍຸງມັນຫຼາຍ. ເຮົາຊື້ມານີ້ລູກຫຼານ ເຫັນບໍ່ ມັນຕີງບຶ້ມບ້ຳບ້ຳ ຍຸງກັດມັນ ເລືອກກັດມັນ ເຮົາຊື້. ດູດ ເບິ່ງນະ. ຮະ? ດູດ ດູດ ເລືອກຊື່ມັນຊື່ດູດ ມັນແນ່ໃຈ. ດູນ ຕົວໃດຊື່ດູນ ຕົວນີ້ບໍ່? ນີ້ ຕົວນີ້ ຕົວນີ້ ໂຕຜູ້ຊາຍ. ໂດຍ ໂດຍ ອັນນັ້ນຂອງໃຜ ໂຕແມ່ໃຫຍ່ ອັນແຂນກະລົງນີ້? ນີ້ເຫລອ? ໂດຍ. ຂອງຢູ່ບ້ານນາດອນ. ຂອງຄົນບ້ານນາດອນ. ຂອງນ້ອງໄຊ ໂຕໃດຂອງນ້ອງໄຊ? ພຸ້ນ ໂຕນັ້ນເນາະ. ໂຕແດງໆນີ້ກັບໂຕ ໂຕແດງນັ້ນກັບໂຕນັ້ນເນາະ. ໂດຍ. ໂຕແດງນີ້ຂອງໃຜສະນາງ ຄືງາມແທ້ນີ້ລູກອະ? ນີ້. ໂດຍ. ຂອງຢູ່ບ້ານນາດອນ ອັນຢູ່ບ້ານນາດອນພຸ້ນນະ. ມັນມີແຕ່ງົວແມ່ຕິນີ້ເຮີ້ຍ. ໂດຍ ມີແຕ່ ງົວແມ່. ງົວອັນໂຕຂາວໆ ໂຕແຂນໝາກກະລິ່ງນ້ອຍໆ ກັບຂອງເຈົ້າກັບງົວແມ່ບໍ່? ໂດຍ ງົວແມ່ເລີຍ. ມີແຕ່ໂຕແມ່ ມີແຕ່ງົວແມ່ຢ່າງດຽວເລີຍເພິ່ນເນາະ. ສັງກະສີເກົ່າຫັ້ນເດ້ ສັງກະສີເກົ່າຮື້ອອກຈາກເຮືອນເຈົ້ານີ້ມາມຸງໃຫ້ມັນ. ໂດຍ ເຮົາກໍພະຍາຍາມຢູ່ ແຕ່ວ່າເຮົາຍັງມີວຽກຢູ່. ໂດຍ ບໍ່ຊັ້ນນີ້ມັນບໍ່ມີໝ່ອງນອນນີ້ ມັນຢ້ານມັນປ່ວຍຫັ້ນເນາະ ເວລາມັນນີ້ ຍາມມື້ຄືນມັນບໍ່ນອນ. ເປັນຕາແພງແຮງເພິ່ນນີ້ ຕຸ້ຍງາມອີກເຫລອ? ໂອ້ ຕຸ້ຍ ແມ່ນບໍ່ເອີຍ? ຮູ້ເນາະນາງເນາະ. ຈັກປີແລ້ວລະນີ້ນະ? ແມ່ມັນເສຍ. ແມ່ມັນຕາຍບໍ່? ແມ່ມັນເສຍແລ້ວ ແລ້ວກໍໄດ້ເຫຼືອມັນຕົວດຽວນີ້. ເຫັນນ້ອງເພິ່ນລ້ຽງມາຫຼາຍປີແລ້ວພີ່ນ້ອງເອີຍ ລ້ຽງມາຫຼາຍປີແລ້ວ. ຕະກີ້ມັນບໍ່ອອກລູກບໍ່ນະ? ໂດຍ ມັນບໍ່ອອກລູກເລີຍຕະກີ້. ໂອ້ຍ ມັນບໍ່ມີຕົວຜູ້ແມ່ນບໍ່? ມັນບໍ່ມີຕົວຜູ້ເນາະ. ໂດຍ. ເພາະມັນອອກລູກບໍ່ໄດ້ ມັນບໍ່ມີຕົວຜູ້ ມັນບໍ່ມີຕົວປະສົມພັນ. ໂດຍ. ອໍ ໄປແລ້ວ. ຈັກໂຕຂອງເຈົ້າ ສອງໂຕບໍ່? ສົມມຸດວ່າປີນີ້ອອກລູກນີ້ກໍແບ່ງກັນຄົນລະໂຕແມ່ນບໍ່ນາງ? ໂດຍ. ອໍ ຄັນສົມມຸດມັນອອກລູກສອງໂຕສາມໂຕກໍແບ່ງກັນຄົນລະໂຕ. ໂດຍ. ເຈົ້າ ເຈົ້າ. ເອົາແບບນີ້ກ່ອນ. ແບບນັ້ນເດ້ ມັນຈັ່ງໄດ້. ໃຊ້ງານຢູ່ບໍ່ນາງ ຫຼືວ່າບໍ່ໃຊ້? ໃຊ້ງານບໍ່? ໂດຍ ໃຊ້ງານ. ມັນຄືເຫຼື້ອມງາມແທ້ເຮີ້ຍ. ເຫຼື້ອມ ຕ້ອງໃຫ້ຕາກອັນນັ້ນເດ້. ອໍ ຖືກໄຟບໍ່? ໂດຍ. ຕາກໄຟ. ຢ່າບອກແລ້ວເຮີ້ຍວ່າຝົນຕົກມາຊິມາອັນນອນຢູ່ນີ້. ແຕ່ກໍບໍ່ໄດ້ນອນ ແຕ່ວ່າແຕ່ກ່ອນນະ ຄືຈະນອນຢູ່ນີ້ແຫຼະ ຕະກີ້ນະ. ໂດຍ. ເວລາຝົນຕົກມາຢາກມານອນຢູ່ນີ້. ໂດຍ. ເປັນແລ້ວບໍ່ນາງ ໝາກບວບເປັນຍັງນີ້? ໝາກບວບນີ້ເປັນແລ້ວບໍ່ ໝາກອັນນີ້ນີ້? ຍັງ. ຍັງບໍ່ທັນໄດ້ເປັນ. ໂດຍ. ເດືອນໃດເຮີ້ຍມັນເປັນແຕ່ເກົ່າ? ມັນບໍ່ໄດ້ເປັນເລີຍ. ເອົາແລ້ວ ມັນຊິໄດ້ກິນຢູ່ບໍ່ລະບັດນີ້? ໝາກມັນບໍ່ໄດ້ອອກນະ. ໝາກບໍ່ອອກບໍ່? ຜັກຄະແຕ່ເກົ່າເຮືອນຫຼັງນີ້ແຫຼະຫຼາຍຜັກຄະ. ຕົ້ນໝາກບວບຂຶ້ນເບິດແລ້ວເນາະນາງເນາະ. ຄອກໄກ່ເພິ່ນພີ່ນ້ອງເອີຍ. ໃສໄກ່ລະ? ໄກ່ ໂອ້ຍ ຍັງບໍ່ທັນໄດ້ນອນຊ້ຳໄກ່. ແມ່ນບໍ່? ອັນນີ້ບໍ່ ແມ່ນັ້ນບໍ່? ຂອງໂຕນະ ແມ່ນັ້ນບໍ່? ໄວ້ມັນຢູ່ນຳກັນ. ທີ່ມັນຕຸ້ມລູກນີ້ເນາະ. ເຫຼືອໂຕດຽວນີ້ເດ້ພີ່ນ້ອງເອີຍ ເພິ່ນວ່າມັນລອດເນາະນາງເນາະ ອັນໝູ່ມັນເສຍເບິດແຫຼະ. ໂດຍ ເສຍເບິດແລ້ວ. ເຫຼືອໂຕດຽວນີ້. ໂດຍ ໂດຍ. ຍາມມື້ແລງນອນໃສເຈົ້ານະ? ຂ້ອຍ ເຈົ້ານະ? ອໍ ນອນຢູ່ພຸ້ນ. ໂດຍ. ໄປນອນນຳໝູ່ຢູ່ພຸ້ນເນາະ. ໂດຍ. ໂດຍ. ໄດ້ຫຍັງກິນເຂົ້າແລງນາງມື້ນີ້? ມື້ນີ້ຍັງບໍ່ທັນໄດ້ກິນ. ເຮັດຫຍັງໃສ່ກິນ? ເຮັດນີ້ ເຮັດໝີ່ຄືເກົ່າແຫຼະ. ເຮັດໝີ່. ໂອ້ ເຮັດໝີ່ ຕົ້ມໝີ່ເນາະນາງເນາະ. ໂດຍ. ບໍ່ໄດ້ຫາໜໍ່ໄມ້ມາແກງບໍ່ເຮີ້ຍ? ມັນບໍ່ທັນໄດ້ສຸກຊັ້ນນະ ຊິທັນແລ້ວເດ້ກິນນະ. ຫາໜໍ່ໄມ້ກໍກິນມື້ອື່ນແຫຼະ. ກິນມື້ອື່ນເນາະ. ໂດຍ ໂດຍ ໂດຍ. ເສົາງາມໆ ພີ່ນ້ອງເອີຍ ບາງຄົນວ່າມັນນ້ອຍ ບໍ່ນ້ອຍເດີ ເສົາພໍດີງາມນະ ເຫັນນະ ມັນສ່ຳກັນກັບອັນນີ້ນີ້ ພໍດີງາມແລ້ວນີ້. ບໍ່ລາງ ອັນນີ້ເພິ່ນເດົາແລ້ວບໍ່ນາງ? ເພິ່ນກົບແລ້ວບໍ່ນີ້? ຍັງ ຂ້ອຍກໍບໍ່ຮູ້ຄືກັນແຫຼະ ບໍ່ໄດ້ແນມເພິ່ນ. ກົບແລ້ວມັ້ງເນາະ. ພໍດີງາມພີ່ນ້ອງເອີຍ. ເສົາມັນ ຄັນເອົາຕີນເສົາມາໃຫຍ່ແລ້ວມັນແບບຊິເປັນເຮັດເປດຢູ່ ມັນບໍ່ງາມ. ເພິ່ນປາດໄດ້ນະ ເພິ່ນປາດເອົາອັນວ່າ ເອົາໃສ່ໄມ້ນີ້ເດ້ ນີ້ໆ ໃສ່ໄມ້ນີ້ ໃສ່ໄມ້ນີ້. ບໍ່ຮູ້ ຍັງບໍ່ໄດ້ຖາມບ່າວຈັນວ່າເພິ່ນເຮັດກວ້າງເທົ່າໃດ ຍາວເທົ່າໃດ ຮອມເທົ່າໃດເດ້ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນເຮັດກວ້າງຍາວຮອມສ່ຳໃດ. ອັນນີ້ໃກ້ເຮືອນປະຕູຫົວງອກຫວາ? ໂດຍ. ທາງລາວຄືເຫຼືອຫຼາຍແທ້ເຮີ້ຍ. ແຕ່ລະບ້ານຢູ່ບ້ານຄົນນະ ລ້ຽງໄກ່ລອດຕະຫຼອດ. ແມ່ນບໍ່? ເອີ ລ້ຽງໄກ່ຕາຍຕະຫຼອດ. ເສົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕົ້ນ. ເສົາມັນນ້ອຍໆນະ ເສົາມັນໜ້າ 15. ພີ່ນ້ອງບາງຄົນເຫັນເພິ່ນຄອມເມັນໃນຊ່ອງບ່າວຈັນວ່າ ຄືເສົາ ອັນວ່າດິນເສົາຕໍ່ມັນຄືນ້ອຍແທ້ ວ່າຊັ້ນ. ມັນນ້ອຍເດ້. ຍັງໃຊ້ງານໄດ້ຢູ່ບໍ່ລູກຫຼານນີ້? ໃຊ້ງານໄດ້. ເອີ ຍັງໃຊ້ໄດ້ຢູ່ເນາະເຮີ້ຍເນາະ. ສີຊຸມື້ນີ້ກໍສີໄດ້ບໍ່ຫຼັງ? ສີໄດ້. ຄັນເຮົາມີເຂົ້ານີ້ມາສີໄດ້ເນາະນາງເນາະ. ເອີ ອັນນີ້ອັນເປັນທາງຜູ້ໃຫຍ່ພີ່ນ້ອງເອີຍ ບ່າວຈັນເພິ່ນຊື້ມາໃຫ້ ອັນໄດ້ຫຼາຍປີເຕີບແລ້ວໃດ໋. ສີງ່າຍຢູ່ເນາະຫຼັງເນາະ. ໂດຍ ງ່າຍ. ເອີ ໄຄກວ່າຕຳຢູ່. ໂດຍ ຕຳມັນຍາກ. ໂດຍ ແຕ່ລະເທື່ອຕຳເດ້ເນາະ. ເອີ ທາງແມ່ຕູ້ກຳລັງເຮັດຫຍັງນີ້ເດ້ຕູ້ເອີຍ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ສະບາຍດີເດີ ບ້ານສວນ ບ້ານສວນ ຍາມເຊົ້າໆ. ສະບາຍດີ. ໂດຍ ບ້ານສວນບໍ່? ບ້ານສວນ. ເອີ ມາຕອນນັ້ນລາວວ່າ ລຸງເຮີມບໍ່ໄດ້ເຫັນແຕ່ເຫິງ ຄືຫຼໍ່ຂຶ້ນ ລາວວ່າ ບ້າ ເຮົາວ່າ. ອ້າວ ຄືຫຼໍ່ ຄືງາມຂຶ້ນບໍ່? ແຕ່ເກົ່າກໍຍັງບໍ່ງາມເດ້ ເຈົ້າມາໄດ້. ນ້ຳກໍບໍ່ໄດ້ອາບຕູ້ເຮົານະ ອັນວ່າຝົນຕົກເລື້ອຍເດ້ ນ້ຳມັນຂາດ ສອງມື້ແລ້ວນີ້ ນ້ຳອາບນີ້ ຢູ່ບ້ານຄຳຫານີ້. ໂອ້ຍ ບໍ່ໄດ້ເອົາໄປສັງມາ ຄັນຮູ້ວ່າຢູ່ນີ້ໄຫຼ ເຮົາກໍມາອາບຢູ່ນີ້ແລ້ວ. ໄດ້ບໍ່ນາງ? ເອົາ ມື້ອື່ນຊິມາອາບນ້ຳພີ້ແຫຼະ ມື້ອື່ນນີ້ ຄັນວ່າມັນບໍ່ໄຫຼຢູ່ພຸ້ນນີ້. ຫຼາຍມື້ແລ້ວເດ້ແມ່ເອີຍ ຢູ່ພຸ້ນນະ. ມື້ເຊົ້ານີ້ກໍບໍ່ໄດ້ອາບ ມື້ຄືນນີ້ກໍບໍ່ໄດ້ອາບ ເອົາ ບໍ່ອາບແຕ່ມື້ວານນີ້ເຮົານະ. ລ້າງອັນວ່າແຕ່ໜ້າ ແປງແຕ່ແຂ້ວກໍພໍແລ້ວວະ. ບໍ່ໄດ້ຢູ່ກັບໃຜເນາະຫຼັງເນາະ. ກິ້ງມາຫຍັງນີ້ ອັນນີ້ນະ ອັນໃຫຍ່ໆນີ້. ກິ້ງນີ້. ໂດຍ. ຢ້ານລົມ ວ່າໄວ້ຢູ່ໃສກໍໄວ້ຢູ່ນີ້ແຫຼະ. ຢູ່ນີ້ກ່ອນເອົາໄວ້ ມີໝ່ອງເອົາໄວ້ ຄືບໍ່ ໄວ້ໄກຢູ່ພຸ້ນກໍ ບໍ່ນາງ ຄືບໍ່ໃຫ້ເຂົາເຈົ້າປາດໄມ້ ເຮັດໄມ້ເສັ້ນ ເຮັດຄອກງົວຊະ. ເອີ ປາດເອົາ ເຮັດເປັນເສັ້ນເປັນເສັ້ນ ແລ້ວໄປເຮັດຄອກງົວ. ໂອ້ ໄປເຮັດຄອກງົວເຈົ້າຜູ້ລຸງວ່າ ມຸງຄອກງົວຜູ້ລູກ ເຮັດໄມ້ເສັ້ນຊະ. ໄດ້ ເອີ ໄດ້ ເບິດນີ້ນະ ໄດ້ພໍດີ ຄົບພໍດີໄມ້ຄອກງົວເຈົ້າຫາ. ແມ່ນບໍ່ລະແມ່ເນາະ? ຈ້າງເຂົາເຈົ້າປະມານ 200,000 ເຂົາເຈົ້າກໍປາດໃຫ້ແລ້ວ. ໃຄກວ່າເຮົາໄປຊື້ໄມ້ເສັ້ນ. ອ້າຍເຮົາກໍເປັນ. ເອີ ໃຫ້ອາທິງໃຫ້ປາດໃຫ້ ປາດເປັນເສັ້ນເປັນເສັ້ນ. ໂອ້ຍ ຈ້າງເງິນໄປຈ່າຍບໍ່ມີດອກ. ເຮັດຕຽງ. ໂອ້ຍ ເຮັດຕຽງບໍ່ ພຸ້ນໄປເຮັດຄອກງົວພຸ້ນ ມັນບໍ່ມີໝ່ອງນອນຫັ້ນ. ໂດຍ. ແມ່ນບໍ່ລະ ເຮົາວ່າເອົາສັງກະສີເກົ່າໄປມຸງ. ຄືໂຕແລ້ວ ເວລາໂຕນອນ ໂຕຍັງຢາກນອນ ອັນນີ້ງົວບໍ່ນອນ ທັງຫຼັບທັງຝັນ ຢືນທະເລີຢູ່. ໂອ້ ເມື່ອຍເລີຍເນາະຕູ້ເນາະ. ອັນນີ້ຖືວ່າມັນຍັງດີເດ້ ມັນຍັງຕຸ້ຍຢູ່ ມັນຍັງກິນຫຍ້າດີຢູ່. ດີ ກິນຫຍ້າ. ໂດຍ. ແຕ່ເວລາຍາມແດດນີ້ບໍ່ມີຝົນເລີຍ ງາມແຮງ. ງາມແມ່ນບໍ່? ນັ້ນແຫຼະ ຕຸ້ຍແຮງ. ໂອ້ຍ ແມ່ນແລ້ວເນາະ ຕຸ້ຍແລ້ວ. ໂອ້ຍ ພີ່ນ້ອງເອີຍ ງາມ ມັນສະອາດ ງາມແຮງເລີຍ ຄືອ້າຍຫັ້ນແຫຼະ ວ່າຊັ້ນວ່າ ພີ່ນ້ອງເອີຍ. ແມ່ນ ໂຕມັນສະອາດ. ຫຼັງໆເວົ້າໄປງົວມັນສະອາດ. ໂດຍ. ເວົ້າກໍນອນກໍນອນໂລດ. ໂດຍ. ເວົ້າກິນກິນໂລດ. ໂດຍ. ຄົນໜັກໄ ເອີ ຕຸ້ຍຄືອ້າຍແຫຼະ ງາມ ຍາມງົວເຮົາບໍ່ມີແດດ ວ່າຊັ້ນວ່າ. ແມ່ນແຫຼະ ເອີ ຕຸ້ຍງາມເດ້ ຄົນກໍຄືກັນແຫຼະ. ຄົນຕຸ້ຍງາມບໍ່ເຮີ້ຍ? ຕຸ້ຍແບບລຸງນີ້ງາມບໍ່? ງາມ. ແມ່ນບໍ່? ຈ່ອຍແບບແມ່ເຮົາບໍ່ງາມແຫຼະ. ຈ່ອຍແບບແມ່ໂຕນີ້ບໍ່ງາມບໍ່? ຈ່ອຍແບບພໍ່ໂຕນີ້ເດ້ຊະ? ບໍ່ງາມ. ອຸ້ຍ ເອີ ຄັນຈ່ອຍໆນີ້ບໍ່ງາມແລ້ວເນາະ. ເອີ ແບບພໍດີໆກໍອາດຈະງາມ. ໂດຍ ອັນນີ້ຈ່ອຍໂພດນີ້ເນາະ. ອັນນີ້ຈ່ອຍໂພດນີ້ບໍ່? ຈ່ອຍໂພດ. ເອີ ເຈົ້າບໍ່ຈ່ອຍປານໃດດອກ ເຈົ້ານະທຳມະດາ. ຈັກໜ້ອຍເຈົ້າໃຫຍ່ເປັນສາວນີ້ກໍຕຸ້ຍເອງດອກເນາະແມ່ເນາະ. ອາດຈະ ໂຕເປັນສາວກະບໍ່ຮູ້ດອກ. ນີ້ເດ້ ໃຫ້ອາທິງປາດເອົາແລ້ວ ປາດໄມ້ເສັ້ນ ເຮັດໄມ້ເສັ້ນ ເອົາໄປເຮັດຄອກງົວຫາ ມຸງຄອກງົວຫັ້ນນະໄງ. ເຮັດຕຽງບໍ່? ເຮັດຕຽງນີ້ ອູ້ຍ ນັ່ງໃສ່ກໍໄດ້ ຕຽງຊື່ໆນະ ບໍ່ຈຳເປັນດອກ. ເອົາໂຕທີ່ມັນຈຳເປັນພຸ້ນ ໝ່ອງທີ່ມັນຊິລ້ຽງເຮົາໄດ້ພຸ້ນ. ລ້ຽງງົວແລ້ວກໍດູແລມັນ ໃຫ້ມັນມີໝ່ອງນອນຄັກໆ ເວລາຝົນຕົກມາ ບໍ່ໃຫ້ມັນປຽກຝົນກໍພໍລະ. ແທ້ໄດ໋ຕູ້ເອີຍ ຄັນຊັ້ນນະ ເວລາມັນເປັນຫັ້ນເປັນນີ້ມາລະຍາກງົວນະ. ເວລາມັນປ່ວຍມານະ ໂອ້ຍ ລຳບາກຄືຜູ້ຊ່າງນີ້. ໂດຍ ເວລາມັນເຄີຍປ່ວຍຢູ່ບໍ່ນະ? ເຄີຍບໍ່ແມ່ຕູ້? ມັນເຄີຍໂຊບໍ່? ເວລາມັນເຄີຍເປັນນັ້ນເປັນນີ້ຢູ່ບໍ່? ເປັນນະ. ປາກເປື່ອຍລົງເລັບເຄີຍເປັນບໍ່? ນີ້ ນັ້ນແຫຼະ ນັ້ນແຫຼະ ແມ່ນ. ເວລາມັນເປັນ ບາງເທື່ອມັນເປັນ ເວລາມັນຢຽບນ້ຳ ເປັນທຳມະດານີ້. ໂດຍ ເປັນແລ້ວງົວນັ່ງຫຼັງ. ຍັງໄຄຢູ່ ມັນຍັງເປັນທຳມະດາ. ໂດຍ ບາງໂຕມັນຈ່ອຍຮຽບຮ້ອຍແລ້ວ ກູຈີດແລ້ວນະ. ໂດຍ ມັນຈ່ອຍຫັ້ນ ມັນ ອັນນີ້ມັນ ບາງເທື່ອມັນປຽກແລ້ວ ມັນບໍ່ໄດ້ມີໝ່ອງນອນເດ້ ມັນ ເວລາຮອດຍາມມັນນອນນະ ມັນຍັງຢືນຢູ່. ໂດຍ ນັ້ນແຫຼະວ່າມັນຢືນຕະຫຼອດ ແລ້ວມັນນອນບໍ່ໄດ້ ຂີ້ຕົມມັນຫຼາຍ. ໂອເຄຊັ້ນນະ ລຸງເມືອໄດ້ເລີຍ ມື້ອື່ນພໍ້ກັນເດີລະເດີ. ໂດຍ ສະບາຍດີເດີ. ໄດ້ຕົ້ມມາມ່າພີ່ນ້ອງເອີຍ ເພິ່ນຊື້ປີໂປ້ມາໃຫ້ນ້ອງເພິ່ນ ມາບອກໃຫ້ກິນ ໃຫ້ກິນກັນ ເມືອໄດ້ຖິ້ມຂອງກັນແນ່ໆເລີຍໝໍນີ້. ບໍ່ ເພິ່ນບໍ່ໄດ້ກິນ ເພິ່ນບໍ່ໄດ້ທັນໄດ້ກິນເຂົ້າ. ເວົ້າຫຍອກຊື່ດອກ. ໂດຍ ມາພີ່ນ້ອງເອີຍ ມີແຕ່ວ່າລຸງຊິອັນວ່າຂໍໂຕເດີນທາງກ່ອນເນາະພີ່ເນາະ ຄ່ອຍຄ່ຳລົງແລງລະ ພົບພໍ້ກັນມື້ອື່ນເນາະພີ່ເນາະ. ສຳລັບຄລິບນີ້ກໍຂໍໂຕເດີນທາງກ່ອນເດີພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນເນາະ ສຸຂະພາບພະນາໄມແຂງແຮງເບິດສູ່ທ່ານ. ໄປພົບພໍ້ກັນມື້ອື່ນເຊົ້າພີ່ນ້ອງ. ໄປແລ້ວ ບາຍບາຍ ສະບາຍດີ.